ລໍເບິ່ງຂົວຂ້າມແມ່ນ້ຳ ບ້ານຕໍ່ບ້ານເນາະນີ້ ຂົວຈາກບ້ານໃດບໍ່ຮູ້. ຢູ່ເຂດຊົນນະບົດປະເທດຫວຽດນາມ. ຂົວອູ ຂົວອູ ມີຂົວອູ ຂົວເຫຼັກ. ມາເລາະຊົມຂົວ ທຳມະຊາດງາມ. ບັດນີ້ຮອດຈຸດພັກຜ່ອນກັນແລ້ວເນາະ ຫຼັງຈາກຂີ່ລົດມາໄກແດ່ ນີ້ ມາຄູ່ໃຈ ນີ້ ບ່ອນພັກລົດ. ຈຸດພັກລົດ ຈຸດເຊົາເມື່ອຍ ຫຼັງຈາກທີ່ບຸກບືນກັນມາດົນລະ. ອ້າວ ມັກບ່ອນໃດເລືອກຈອນເອົາເອງເດີ. ເມື່ອຍແລ້ວ ພັກຜ່ອນກິນນ້ຳກ່ອນ ພັກຜ່ອນກິນນ້ຳເດີ. ເຈົ້າໜ້າທີ່ສຸລິກຍ່ຽວເນີຍແລ້ວ ເມັນໝອຍລະ ມີໝູຈຸດ ມີຫວງເລ້ຽງ ໂອເຄ. ລໍເບິ່ງຮ້ານຫອຍ ດູຫອຍນີ້ນະ. ຮ້ານຂາຍຫອຍ ຫອຍໜຸຍ ຫອຍໜຸຍ. ຢູ່ເຂດນີ້ແມ່ນເຂດບ້ານຂາຍຫອຍເນາະ. ເອົາເບິ່ງຫອຍ. ຫອຍ ຫອຍຫອມ ຫອຍຫອມ ໂລ 50 ພັນ ໂລ 50 ພັນດົງ ໂລ 50 ພັນດົງ ກະປູ. ກະປູຫີນ ກະປູຫີນ. ທີ່ບ້ານເຮັດນາ ໂລ 50 ຍັງຖືກຢູ່ພຸ້ນ ຖືກກວ່າຢູ່ພຸ້ນ. Sống nhau à? Giống nhau, ăn lần nào thì ăn. Giá giống nhau. Cái này là ốc đá không nhau? Cái to hơn này. To hơn. ມານັ່ງເຊົາເມື່ອຍ ມາເບິ່ງຮ້ານຂາຍຫອຍເດີ ຫອຍຫອມແຖວນີ້. ລາຄາຖືກດີ. ຊຸມຊົນນີ້ແມ່ນເຂດຊຸມຊົນຂາຍຫອຍ ຂາຍຫອຍຫອມເດີ ບໍ່ແມ່ນຫອຍຫງາຍ.